ໄປເຮັດວຽກຫຍັງມື້ເຊົ້ານີ້? ໄປເສຍຫຍ້າມັນ. ເສຍຫຍ້າມັນ. ໂດຍ ແລ້ວເພິ່ນໃຫ້ແສນໜຶ່ງ. ເອື້ອຍຜູ້ນີ້. ເອື້ອຍຜູ້ນີ້ບໍ່? ໂດຍ. ເພິ່ນຄົນໃນບ້ານນີ້ບໍ່? ໃນບ້ານນີ້ ພຸ້ນເຮືອນມັນນະ. ນາງແປນ. ໂດຍ ຈ້າງວັນລະແສນ. ໂດຍ ຢູ່ພີ້ເພິ່ນກໍຈ້າງດຳໄຮ່ດຳນາຢູ່ບໍ່? ທາງນີ້ບໍ່ມີໄຮ່ນາເນາະ. ບໍ່ມີ ບໍ່ມີນາ. ມີແຕ່ໄຮ່ກັບມັນແຫຼະ. ໂອ້ຍ ຂ້ອຍຢາກໄດ້ຄົນທາງນີ້ໄປດຳນາເດ້ເນາະ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາມື້ນີ້ກໍຍັງຢູ່ທາງບ້ານເຮືອນຂອງນ້ອງນ້ຳ ດິນດອນຕອນຫຍ້າຂອງນ້ອງພາຍນ້ອງມາຍເພິ່ນຄືເກົ່າເນາະ ພີ່ນ້ອງເອີຍ. ພໍດີວ່າຫຼັງຈາກທີ່ເຂົ້າໄປຫາທາງນ້ອງພາຍນ້ອງມາຍເພິ່ນແລ້ວແລ້ວເນາະ ພີ່ນ້ອງເອີຍ ກະຢູ່ໃກ້ໆກັນກັບເຮືອນສາວເພັດເພິ່ນເນາະ ພີ່ນ້ອງເອີຍ. ທາງບໍ່ໄລກໍຊິເຂົ້າໄປຢ້ຽມໄປຢາມທາງສາວເພັດເພິ່ນກ່ອນເນາະ ເປັນຈັ່ງໃດ ໄປເຮັດວຽກເຮັດງານທາງອື່ນທາງໄກໄດ້ບໍ່ເນາະ? ຄືຈັ່ງວ່າ ຫຼືວ່າບໍ່ໄດ້ໄປບໍ່ ຫຼືຈັ່ງໃດເນາະ ພີ່ນ້ອງເອີຍ. ກະດົນແລ້ວບໍ່ໄດ້ແວະວຽນເຂົ້າມາຫາທາງສາວເພັດເພິ່ນເນາະ ພີ່ນ້ອງເອີຍ. ກະຊິເຂົ້າໄປຢ້ຽມໄປຢາມເບິ່ງກ່ອນເນາະ ພີ່ນ້ອງເອີຍ. ເປັນຈັ່ງໃດ ຢູ່ກິນຈັ່ງໃດເນາະ ເຂົ້ານ້ຳເບິດແລ້ວບໍ່ ຫຼືຈັ່ງໃດເນາະ ພີ່ນ້ອງ. ກະມາມື້ນີ້ກະບໍ່ໄດ້ມີຫຍັງມາດອກ ພີ່ນ້ອງເອີຍ ແຕ່ວ່າຊິເຂົ້າໄປຢ້ຽມໄປຢາມເພິ່ນຊື່ໆເນາະ. ນານໆທີກະຊິໄດ້ເຂົ້າມາເນາະ ພີ່ນ້ອງເອີຍ ທາງຫາທາງສາວເພັດເພິ່ນ ພີ່ນ້ອງເອີຍ. ເອົາ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າເນາະ ພີ່ນ້ອງເອີຍ. ມືດຟ້າມືດຝົນມາແລ້ວເນາະ ພີ່ນ້ອງເອີຍ. ຕອນນີ້ກະເວລາ 3 ໂມງ 4 ໂມງຍັງເນາະ ພີ່ນ້ອງເອີຍ 4 ໂມງຍັງແລ້ວເນາະ. ເອີ ໂທມາ ໂອ້ ອາຈານລາວ ພີ່ນ້ອງເອີຍ ໂທມາຫຍັງ ເພິ່ນຂຶ້ນມາແລ້ວບໍ່ເນາະ ຫຼືຈັ່ງໃດ ພີ່ນ້ອງ. ດຽວຊິເຂົ້າໄປຫາທາງສາວເພັດເພິ່ນກ່ອນ ພີ່ນ້ອງເອີຍ ແລ້ວກະຊິໄປທາງພຸ້ນແຫຼະ ດິນເຮືອນຊານຂອງນ້ອງພາຍນ້ອງມາຍເພິ່ນພຸ້ນແຫຼະເນາະ. ເນາະ ພີ່ນ້ອງເອີຍ ເຫັນທາງບ່າວບຸນ ຖາມທາງບ່າວບຸນເພິ່ນເນາະ ເລື່ອງທີ່ວ່າເພິ່ນຊິໄປໄຖ່ຈັກຕັດໄມ້ ໄອ້ທີ່ວ່າທາງພໍ່ນ້ອງພາຍນ້ອງມາຍເພິ່ນເຮັດຕາຍນັ້ນແຫຼະເນາະ ພີ່ນ້ອງ. ໄດ້ຍິນເພິ່ນວ່າ ລ້ານສອງບໍ່ເນາະ ພີ່ນ້ອງ. ໂອ້ ລ້ານສອງນີ້ ບ່າວໄລວ່າມັນແພງເດ້ ພີ່ນ້ອງ ສຳລັບເຮົາໄປສ້ອມເນາະ. ຈາກທີ່ບ່າວໄລກະບໍ່ໄດ້ເກັ່ງດອກ ພີ່ນ້ອງເອີຍ ແຕ່ວ່າທາງບ່າວໄລກະພໍຮູ້ຢູ່ນິດໆໜ້ອຍໆເນາະ ພີ່ນ້ອງເອີຍ. ລູກສູບນີ້ ລູກສູບຈັກສະຕິນນີ້ ລວມທັງແບນທັງຫຍັງນີ້ ບ່າວໄລເຄີຍຊື້ແຕ່ກ່ອນນະ ແສນໜຶ່ງເນາະ ພີ່ນ້ອງເອີຍ ແສນໜຶ່ງ ລວມທັງແບນລູກສູບ. ຄັນຫົວສະແລັງນີ້ 350,000 ເນາະ ພີ່ນ້ອງເອີຍ 350,000 ມີຢູ່ປະມານ ຄັນຢ່າງແພງກະ ຄັນເຮົາໄປສ້ອມນີ້ປະມານ 600,000 ນີ້ແຫຼະເນາະ ພີ່ນ້ອງເອີຍ 600,000. ແຕ່ວ່າອັນນີ້ ໂອ້ ຕົກຢູ່ 2 ລ້ານ ເອີຍ ຕົກຢູ່ລ້ານສອງນີ້ ໂອ້ ຖືວ່າແພງຢູ່ເດ້ເນາະ ພີ່ນ້ອງເອີຍ. ມັນສ່ຳຊື້ເຄື່ອງໃໝ່ ສ່ຳຂອງບ່າວຍາວຊື້ມາໃຫ້ທາງນ້ອງພອນໄດ້ເລີຍໄດ໋ ພີ່ນ້ອງເອີຍ. ເພາະວ່າມັນຕົກຢູ່ 2,000 ໄດ້ໄດ໋ ພີ່ນ້ອງເອີຍ. ຢ່າງບໍ່ພໍກໍເພີ່ມໃສ່ອີກນິດໆໜ້ອຍໆ ກໍໄດ້ເຄື່ອງໃໝ່ທີ່ວ່າທາງບ່າວຍາວເພິ່ນຊື້ມາໃຫ້ນ້ອງພອນເພິ່ນແລ້ວເນາະ ພີ່ນ້ອງ. ເພີ່ມອີກບໍ່ກີ່ແສນນະເນາະ ພີ່ນ້ອງເອີຍ ກໍໄດ້ເຄື່ອງໃໝ່ແລ້ວເນາະ. ໂອ້ ຜູ້ ພີ່ນ້ອງ ຂີ່ລົດຈັກມາແລ້ວ ນ້ອງມາຍເນາະ ນ້ອງມາຍເພິ່ນ ພີ່ນ້ອງ. ເມື່ອກີ້ນີ້ທາງນ້ອງພາຍເມືອເອົາບໍ່ພໍ້ເນາະ ພີ່ນ້ອງເອີຍ. ກໍເລີຍ ເພິ່ນມາແຕ່ໃສບໍ? ມາແຕ່ເຮືອນ ເກັ່ງເດ້ນ້ອງທາຍ ເພິ່ນກໍຂີ່ລົດໄລ່ເສີຍເນາະພີ່ນ້ອງ. ເກັ່ງໆ ຂີ່ລົດໄດ້ເບິດທຸກຄົນເລີຍເນາະ. ດຽວມາເຂົ້າເລື່ອງກັນອີກທີເນາະພີ່ນ້ອງ. ຈັກສະຕິນນີ້ ຄັນຫຼັກລ້ານຂຶ້ນໄປແລ້ວ ໂອ້ ຖືວ່າແພງເດ້ພີ່ນ້ອງເອີຍ ການເຮົາສ້ອມນີ້ເນາະ. ເພາະວ່າລູກສູບຫົວສະແດງນີ້ກະ ມັນບໍ່ໜ້າຊິຮອດລ້ານສອງນະພີ່ນ້ອງເອີຍ. ຄັນລ້ານສອງນີ້ ເຮົາສາມາດຊື້ເຄື່ອງໃໝ່ເພີ່ມອີກ ເພີ່ມອີກລ້ານນະ ກໍໄດ້ເຄື່ອງໃໝ່ແລ້ວ. ອັນນີ້ມັນເຄິ່ງຂອງເຄິ່ງ ເຮົາສ້ອມເລີຍເນາະພີ່ນ້ອງ. ກະດຽວຈຶ່ງລອງຖາມເພິ່ນອີກທີເນາະພີ່ນ້ອງເອີຍ. ຈາກທີ່ວ່າບ່າວໄລເຄີຍປ່ຽນເຄີຍອີ່ຫຍັງມາກະບໍ່ແພງເດ້ພີ່ນ້ອງເອີຍ. ຄືຫົວສະແດງລູກສູບ ອັນຈັກສະຕິນນີ້ ບ່າວໄລຊື້ມາປ່ຽນເອງເນາະ ຊື້ ບ່າວໄລປ່ຽນເອງໄດ້ຢູ່ພີ່ນ້ອງເອີຍ. ພວກ W ອັນຈັກຕັດໄມ້ນີ້ ບ່າວໄລເຮັດໄດ້ຢູ່ ກະບໍ່ໄດ້ເກັ່ງດອກພີ່ນ້ອງເອີຍ ງົມໆທາວໆໄປແຫຼະ ແຕ່ວ່າກະແກ້ໄຂສະຖານະການຂອງຕົວເອງໄດ້ຢູ່ເນາະ. ກະຊິໃຫ້ເກັ່ງສ່ຳຊ່າງເພິ່ນກະບໍ່ໄດ້ເນາະພີ່ນ້ອງເອີຍ. ກະພໍຮູ້ເລັກໆນ້ອຍໆນີ້ແຫຼະເນາະພີ່ນ້ອງເອີຍ ແບບເຮົາມັນສຸກເສີນມາແລ້ວ ເຮົາກໍງົມໆທາວໆໄປນັ້ນແຫຼະ ແຕ່ບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້ເນາະພີ່ນ້ອງເອີຍ. ຄັນເຮັດຂອງຜູ້ອື່ນບ່າວໄລກໍບໍ່ກ້າ ຄັນເຮັດຂອງເຈົ້າຂອງນີ້ກ້າຢູ່ເນາະພີ່ນ້ອງເອີຍ. ເພາະວ່າຄັນມັນເພມັນໝຸ່ນມາກໍຖືວ່າເປັນຂອງເຈົ້າຂອງ ກໍຄືຖິ້ມເລີຍເນາະ ໂຊແບບໂຊເຊຍນະ ເວົ້າງ່າຍໆກັນເນາະ ໂຊເຊຍໂຊຖິ້ມເນາະ. ໂອ້ ແນວນີ້ແຫຼະພີ່ນ້ອງເອີຍ ເອົາຂອງເພິ່ນມາ ເອົາຂອງເພິ່ນມາແລ້ວກໍມັນກໍແລ້ວແຕ່ເພິ່ນຊິວ່າເອົາຫັ້ນແຫຼະເນາະພີ່ນ້ອງເອີຍ. ໄປສ້ອມໄປແປງກະ ເພິ່ນເວົ້າເທົ່າໃດກໍໄດ້ເສຍໃຫ້ເພິ່ນເນາະ ເພາະວ່າເຮົາເຮັດຂອງເພິ່ນເສຍແລ້ວ ກະບໍ່ໄດ້ຕິເພິ່ນດອກເນາະພີ່ນ້ອງ. ແຕ່ວ່າກໍຄືວ່າແຫຼະເນາະ ມັນກໍຫຼາຍເດືອນ ຈາກທີ່ບ່າວໄລບໍ່ໄດ້ຈັບຈັກມາ ບໍ່ໄດ້ຜ່າໄມ້ຕັດໄມ້ມານີ້ກະ ຕັ້ງແຕ່ທັງບ່າວຕຽງ ທັງທີມງານເພິ່ນເຂົ້າມາຫາທາງສາວແຕ້ວເນາະ ບ່າວໄລກໍເລີ່ມສ້າງຊ່ອງສ້າງຫຍັງຂຶ້ນມາ ແລ້ວກະບໍ່ໄດ້ຄ່ອຍເຮັດພາຍນີ້ພີ່ນ້ອງ ກະອາດລາຄາຊິເພີ່ມຂຶ້ນກໍເປັນໄປໄດ້ເນາະພີ່ນ້ອງ. ແຕ່ວ່າບ່າວໄລເຄີຍຊື້ແຕ່ກີ້ ລູກສູບຫົວສະແດງ ລູກສູບພ້ອມແບນນີ້ 100,000 ເນາະພີ່ນ້ອງ ລູກສູບພ້ອມແບນນີ້ 100,000 ແຕ່ວ່າຊື້ຫົວສະແດງນຳກະ ຊື້ຫົວສະແດງນຳກະ 350,000 ເນາະພີ່ນ້ອງ. ແຕ່ວ່າມັນກະເປັນບາງລຸ້ນຄືກັນ ຂອງບ່າວໄລນີ້ກະຖືວ່າລຸ້ນດີຢູ່ເດ້ພີ່ນ້ອງເອີຍ ຖືວ່າເປັນລຸ້ນດີຢູ່ ລຸ້ນໄອ້ 038 ເນາະ 038 ລອງມາກະ 381 ເນາະ ຖືວ່າກະລຸ້ນດີກະໂອເຄຢູ່ເນາະພີ່ນ້ອງເອີຍ. ສ່ວນຫຼາຍເພິ່ນກະຊິໃຊ້ໄອ້ລຸ້ນນີ້ແຫຼະ ໃນບ້ານເຮົາພີ່ນ້ອງເອີຍ. ລຸ້ນກາງ ບໍ່ແມ່ນລຸ້ນໃຫຍ່ເນາະພີ່ນ້ອງ ສາມາດຕັດ ສາມາດຜ່າອີ່ຫຍັງໄດ້ ກະທົນຢູ່ເນາະພີ່ນ້ອງເອີຍ. ຖືວ່າໃຊ້ໄດ້ທົນໄດ້ນານຢູ່ເນາະ. ລາຄາແຕ່ກີ້ບ່າວໄລຊື້ແຕ່ກີ້ກະປະມານ 5-6 ພັນນີ້ແຫຼະເນາະພີ່ນ້ອງ ປະມານ 6,000 ປາຍເນາະ. ແຕ່ວ່າຊຸມື້ນີ້ກະບໍ່ໜ້າຈະໄດ້ເນາະ ໜ້າຈະແພງຢູ່ ເພາະວ່າມັນກະຂຶ້ນໄປເລື້ອຍໆເນາະ. ເອົ້າ ເວົ້າຫຼາຍຢາຍຫ່າງເນາະພີ່ນ້ອງເອີຍ ດຽວເຂົ້າໄປຫາທາງອັນສາວເພັດເພິ່ນກ່ອນເນາະ. ເປັນຈັ່ງໃດ ຢູ່ເຮືອນຢູ່ຊານຢູ່ບໍ່ເນາະ? ຄືງຽບແທ້ເນາະ. ໄປພີ່ນ້ອງເອີຍ ໄປພີ່ນ້ອງເອີຍ. ບໍ່ໄດ້ມາແຕ່ດົນກະ ຫຍ້າແຖວນີ້ຂຽວງາມພີ່ນ້ອງເອີຍ ມືດຟ້າມືດຝົນໄດ້ນີ້ເນາະ. ຜູ້ຊິໜຶ້ງເຂົ້າບໍ່? ກຳລັງຊິໜຶ້ງເຂົ້າໜຶ້ງນ້ຳ ວ່າມາແຕ່ໃສເດ້ນີ້ເນາະ. ເອົາ ສຳບາຍດີເດີ ທາງສາວເພັດເນາະ. ໂດຍ ມາແຕ່ໃສນີ້? ມາແຕ່ໄຮ່ ມາແຕ່ໄຮ່ ກຳລັງຊິໜຶ້ງເຂົ້າບໍ່? ໂດຍ. ໄດ້ຫຍັງກິນແລງນີ້? ບໍ່ໄດ້. ຮະ? ບໍ່ໄດ້ ບໍ່ໄດ້. ເສຍຫຍ້າໄຮ່ບໍ່? ໂດຍ. ເສຍຫຍ້າໄຮ່ແຫຼະພີ່ນ້ອງເອີຍ ຍາມນີ້ເນາະ. ກະດຽວວ່າໄປເຮັດວຽກເຮັດງານແຫຼະ ຍັງບໍ່ທັນໄປເນາະ. ບໍ່ ບໍ່ມີເງິນ. ບໍ່ມີເງິນແລ້ວຍັງໄປບໍ່? ບໍ່ມີເງິນຄ່າລົດໄປນີ້ບໍ່? ໂດຍ. ແຕ່ວ່າງານນີ້ມີແລ້ວບໍ່? ມີແລ້ວ ໝູ່ເຂົາໄປແລ້ວ. ໝູ່ຈະໄປແລ້ວ ແຕ່ບໍ່ມີເງິນຈ້າງຄ່າລົດໄປ. ໂດຍ. ເທົ່າໃດເງິນຈ້າງຄ່າລົດ? ແສນໜຶ່ງ. ແສນໜຶ່ງ. ແສນໜຶ່ງ 200,000. ວຽກນະ ຢູ່ໃສວຽກ? ໄປ ຮະ? ສະໝັກງານຢູ່ລາວ. ຢູ່ລາວ. ໂດຍ. ເອົ້າ ກະລາວເດ້ນີ້. ຢູ່ລາວ. ຮະ? ນີ້ແຫຼະ ຢູ່ທີ່ຫໍກ່ອນ ຢູ່ລາວ ລາວໄຫນ ຢູ່ສະຫວັນ. ອໍ ຢູ່ສະຫວັນ ຈາກນີ້ໄປກະຊິຕົກຢູ່ປະມານ 200,000 ຄືເຈົ້າວ່າແຫຼະເນາະ. ໂດຍ. ແຕ່ວ່າບໍ່ມີເງິນຈ້າງໄປ. ໝູ່ນະໄປແລ້ວ. ໄປແລ້ວ. ວຽກງານຫຍັງຫັ້ນນະ? ມາງານແມ່ບ້ານນັ້ນແຫຼະ. ງານແມ່ບ້ານ. ໂດຍ. ແຕ່ວ່າຕອນນີ້ເພິ່ນກໍຍັງຕ້ອງການຢູ່ບໍ່? ຕ້ອງການ. ຄັນມີເງິນຄ່າລົດໄປນີ້ໄປບໍ່? ໄປ. ເງິນເດືອນເທົ່າໃດ? 2 ລ້ານ 3 ລ້ານ. 2 ລ້ານ 3 ລ້ານ. ກໍລະໄປກໍ ໄປກໍບໍ່ມີເງິນ ກໍຄືເວົ້ານີ້ແຫຼະ. ໄປເບິ່ງຢູ່ເຮືອນກໍບໍ່ມີໃຜຫາເຮັດຫາຢູ່ເຮົາ. ໃຫ້ແມ່ແດ່ຢູ່ເຮືອນ ກໍໃຫ້ອັນສາວເພັດເພິ່ນໄປຫາເຮັດວຽກເຮັດງານ. ຢູ່ໄດ້ຢູ່ແຕ່ວ່າເນາະ. ແມ່ຈະຄືເວົ້າແຫຼະ ແມ່ຈັກຊິຫາຫຍັງ. ຫານີ້ນີ້ແຫຼະ ໃຫ້ສາວເພັດເພິ່ນໄປຫາເງິນຫາຄຳ ແລ້ວກໍເພິ່ນຝາກເງິນມາໃຫ້ຊື້ເຂົ້າຊື້ນ້ຳນີ້ແຫຼະ. ຢູ່ໃນນີ້ແຮງແລ້ວແຫຼະ. ບໍ່ ບໍ່ລູກເອີຍ ໄປຄືມັນຢູ່ລາວ ງະຢູ່ຫຍັງກໍບໍ່ຮູ້ ບໍ່ຄົບອັນເວົ້າ. ພໍດີເຂົາ ໂອ້ ຄັນວ່າເຮົາບໍ່ໄປນີ້ແຮງບໍ່ຮູ້ໄດ໋ແມ່. ມີແຕ່ວ່າໄປເປີດປະສົບການ ຄັນກະວ່າບໍ່ໄຫວຈັ່ງກັບມາເນາະ. ຕ້ອງເປີດປະສົບການ ຕ້ອງເປີດໂລກກວ້າງເບິ່ງກ່ອນ ວ່າເປັນຈັ່ງໃດເນາະ. ບາງເທື່ອໄປ ໂອ້ ໄດ້ດິບໄດ້ດີ ບໍ່ຢາກກັບມາກໍມີ ຫາເງິນຫາຄຳໄດ້ເຮັດເຮືອນເຮັດຊານພຸ້ນໃດ໋. ຊານນີ້ເບິ່ງເຮືອນກໍຝົນຕົກເບິດເລີຍ. ຜຸຂາດເບິດເລີຍເນາະ. ອໍ ສາດໝຸ່ນເບິດແລ້ວ ພະວັດອັນນີ້ບໍ່ໄດ້ທົນເດ້ນີ້ນະ. ບໍ່ໄດ້ທົນ ເບິ່ງ ຫົວເບິດ. ຝົນຕົກລິນ ແຕ່ວ່າອັນແຕ່ ຂາດເບິດແລ້ວເນາະ. ກໍທາງນີ້ກໍນີ້ ບໍ່ມີບ່ອນຢູ່ເລີຍ. ໄປເບິດແລ້ວທາງນີ້ເນາະ. ໂທ້ ໂອ້ ມັນບໍ່ມີບ່ອນຢູ່ເລີຍ ປຽກໝົດແຖວນີ້. ຂາດເບິດເລີຍພີ່ນ້ອງເອີຍ. ນັ່ງບ່ອນໃດ. ທາງນີ້ໄຄຢູ່ ເອົາສັງກະສີໂປະໃສ່ເນາະ. ໃຊ້ຊິໜຶ້ງເຂົ້າບໍ່? ໜຶ້ງໃຊ່ໄໝ? ໜຶ້ງໂລດ. ນີ້ເນາະ ປີນີ້ເອົາແຫ້ງກະແຕກລູກເອີຍ ເຂົ້າກໍໝົດນ້ຳຖ້ວມ. ສອງແຜ່ນລົບເອົາປີນີ້ ເຂົ້ານ້ຳຖ້ວມ ໝົດເລີຍ ນ້ຳຖ້ວມ. ເຂົ້າພຽງນີ້ແລ້ວ ຝົນຕົກໝ່ອງໜຶ່ງ ຫວ່າງໜຶ່ງນີ້ບໍ່? ໂດຍ ຫວ່າງໜຶ່ງນີ້ແລ້ວ ເອົາ ຝົນຕົກລິນນັ້ນ ນ້ຳຖ້ວມ. ໂອ້ ໝາໃຜນະ ຜູ້ມັນຄົ້ນໄອ້ຖ້ວຍບ່ວງເບິດແລ້ວ ໂອ້. ໜຶ້ງເຂົ້າ ໄດ້ເຂົ້ານ້ຳຍັງເຫຼືອຢູ່ບໍ່? ທີ່ວ່າຂ້ອຍຊື້ມານະ ເບິດແລ້ວບໍ່? ເບິດແລ້ວລູກເອີຍ. ຊື້ໃຫ້ ເຂົ້າກະປ໋ອງ. ຊື້ເຂົ້າປ໋ອງອີກ. ຊື້ເຂົ້າໂລ ຊື້ເຂົ້າປ໋ອງ. ເຂົ້າປ໋ອງນະ. ໂດຍ ນັ້ນ. ເຂົ້າກະໂລ. ວຽກງານນີ້ ຄົນໃນບ້ານນີ້ບໍ່ ເພິ່ນໄປນະ? ຄົນໃນບ້ານນີ້. ແຕ່ເຊົ້ານີ້ກໍນີ້ໄປນຳແມ່ນີ້ອະ. ແຕ່ເຊົ້ານີ້ໄປນຳແມ່ນີ້ ແມ່ນີ້ໃຫ້ແສນໜຶ່ງ ສອງພີ່ນ້ອງກໍ 200,000. ໄປເຮັດວຽກຫຍັງມື້ເຊົ້ານີ້? ໄປເສຍຫຍ້າມັນ. ເສຍຫຍ້າມັນ. ແລ້ວເພິ່ນໃຫ້ແສນໜຶ່ງ. ເອື້ອຍຜູ້ນີ້. ເອື້ອຍຜູ້ນີ້ບໍ່? ໂດຍ. ເພິ່ນຄົນໃນບ້ານນີ້ບໍ່? ໃນບ້ານນີ້ ຄົນເຮືອນມັນນະ. ກຳລັງແປງ. ໂດຍ ຈ້າງວັນລະແສນ. ຢູ່ພີ້ເພິ່ນກໍຈ້າງດຳໄຮ່ດຳນາຢູ່ບໍ່? ທາງນີ້ບໍ່ມີໄຮ່ນາເນາະ. ບໍ່ມີນາ. ມີແຕ່ໄຮ່ກັບມັນແຫຼະ. ໂອ້ຍ ຂ້ອຍຢາກໄດ້ຄົນທາງນີ້ໄປລຳນາເດ້ເນາະ. ຄັນຢູ່ໃກ້ນີ້ ຂ້ອຍຢາກມາຮັບໄປລຳນາຢູ່ພີ່ນ້ອງເອີຍ. ຢູ່ພີ້ເພິ່ນຈ້າງເສຍຫຍ້າເສຍຫຍັງກໍວັນລະແສນບໍ່? ເອີ ວັນລະແສນ ວັນລະແສນເນາະ. ໂອ້ຍເນາະ ຄັນຢູ່ໃກ້ນີ້ມາເອົາໄປລຳນາໄດ້ນີ້. ວັນລະ 150,000 ເພິ່ນຈ້າງຢູ່ບ້ານ. ໂອ້ຍ ຢາກໄປເດ້ 150,000. ເອີ ນັ້ນຄືໄຂ່ແນ່ ເຈົ້າເຮົານີ້ກໍບໍ່ໄດ້ແລ້ວ ຊ່ຳນັ້ນ ໂອ້ ມີແຕ່ ໄດ້ແຕ່ 100,000 50. ລົກກ້ານີ້ມັດລະ 3000. 100,000 ກໍຍັງ ພໍແຮງຢູ່. ໂດຍ ໄດ້ແຕ່ 100,000. ຄິດວ່າສາວເພັດໄປລົງເຮັດວຽກຢູ່ສະຫວັນ ໄປວຽງນະບໍ່ວະ? ໄປແຕ່ຄືນນີ້ກໍບໍ່ມີວຽກ. ໄປແລ້ວກັບຄືນກໍບໍ່ມີວຽກອີກ. ໄປແລ້ວບໍ່ເທື່ອໜຶ່ງນະ? ໄປແລ້ວ ສາວໜຶ່ງອັນພາໄປ. ເພາະວ່າວຽກມັນໜັກໂພດ ສາວໜຶ່ງມາວ່າ ເຮັດບໍ່ໄດ້ ມັນວ່າ ອາຍແຕ່ສາວເພັດຢູ່ຜູ້ດຽວ ມັນບໍ່ກ້າຢູ່ແລ້ວຜູ້ດຽວ. ເອີ ໄປເຮັດຢູ່ໃສນະ? ພຸ້ນຢູ່ອັນ ຢູ່ພີນ ຢູ່ອີ່ຫຍັງ ຟາມອີ່ຫຍັງນັ້ນນະ. ຢູ່ເຊຕະໝວກ ຢູ່ໃສບໍ່? ຢູ່ເຊຕະໝວກບໍ່? ໂດຍ ສາວນ້ອຍອັນຮູ້ຈັກພາໄປ. ເມື່ອເຮົາກໍດີໃຈ ຄິດວ່າ ເອີຍ ລູກເຮົາໄດ້ເຮັດວຽກ. ອ້າວ ເຫັນເຂົາມາອີກ ເອົ້າ ມາໃສມາ ມາເອີຍ ວ່າວຽກມັນໜັກ. ເອີ ໝ່ອງໃດເຮົາເຮັດບໍ່ໄດ້ກະຫາໝ່ອງໃໝ່. ໂດຍ ເຮົາກໍດີໃຈແລ້ວ ລູກໄປ ຄິດວ່າ ເອີ ໄດ້ວຽກໄດ້ງານ ເອີ ຈະໄດ້ກິນແລ້ວເຂົ້າ. ໂດຍ ອອກມາລູກເຮັດວຽກເຮັດງານເຈີ ເອີ ໃຫ້ມັນພັກ. ນີ້ບໍ່ ເອື້ອຍເພິ່ນຜູ້ນີ້ບໍ່? ໂດຍ ເອື້ອຍເພິ່ນ. ທີນີ້ພາໄປແຕ່ເຊົ້ານີ້ ໄປເພັດເອີຍ ເຈົ້າບໍ່ມີຫຍັງກິນກໍໄປນຳເຮົານີ້. ສອງເອື້ອຍນ້ອງເຮົາໃຫ້ 200,000 ເຂົາໄປ. ນັ້ນນະ. ໂດຍ ທັງແມ່ບໍ່ໄດ້ໄປບໍ່ຊະ? ເຮົາແມ່ຈະໄປເສຍຫຍ້າເຮົາເອງ. ພຸ້ນ ເຮົາຂຶ້ນພູພຸ້ນ ເຮົາປະແລ້ວໄຮ່ນີ້ ໝົດນ້ຳຖ້ວມ. ນ້ຳຖ້ວມ. ໂດຍ ນ້ຳຖ້ວມເຮົາປະໃຫ້ສະດາຍນີ້ ເບິ່ງເຮົາປູກໝາກສາລີຈົນເຕັມສວນ. ນ້ຳຖ້ວມ. ໝາກແຕງໃຫຍ່ແລ້ວບໍ່? ໝາກແຕງມີບໍ່? ໝົດ ນ້ຳຖ້ວມ ໝົດ ນ້ຳຖ້ວມໝົດເລີຍ. ເຮົາກໍດີໃຈ ເບິ່ງໝາກແຕງ ເຮົາປູກໝາກອຶ ໝາກສາລີຈົນເຕັມສວນເຮົາ. ຢູ່ສວນເທິງພີ້ບໍ່ມີບໍ່ຊະ? ບໍ່ມີ ບໍ່ມີສວນເທິງ. ໂອ້ຍເນາະ ໄຮ່ເຮົາສັກ ໝູ່ນີ້ເຮືອນແມ່ນັ້ນໄຮ່ເຮົາ. ຕອນເຮົາວ່າ ເອີ ໝູ່ເຮົາບໍ່ມີໄຮ່ຊິອອກແລ້ວ ເຮົາປີນີ້ແລ້ວ ເຮົາລຸກວ່າ ເອີ ຄັນເຈົ້າຈະສັກກໍສັກໄຮ່ເຮົານີ້ ມັນວ່າ ເຂົາປູກກໍເຂົາປູກເຮົາໄຮ່. ໂດຍ ເອີ ເຮົາວ່າ ຂອບໃຈເຈົ້າ ຄັນເຈົ້າໃຫ້ເຮົາ ແລ້ວເຮົາໄປສັກອີກ ສັກ. ໂດຍ ໂດຍ ມັນອີ່ຕົນເຮົາບໍ່ມີໄຮ່ອອກ. ເຮົາໄປສັກຕໍ່ອີກ. ມັນບໍ່ໄດ້ສັກ ຊິເອົາຊິກິນຫຍັງປີນີ້ ແຮງກະແຕກ. ລົມມານີ້ນາ ແຕ່ຝົນຕົກປີນີ້. ຕົກຊ່ວງນັ້ນແຫຼະເນາະ ແຮງສອງສາມມື້ຊ້ອນ. ເອີ ລຳບາກ ມັນເລີຍຖ້ວມພີ່ນ້ອງ. ທີ່ວ່າມື້ ເກົ່ານ້ຳຖ້ວມກໍເຂົ້າຈະເປັນໝາກກ່ອນ ຈັ່ງນ້ຳຖ້ວມ. ອັນນີ້ ໂດຍ ເຂົ້າຍັງເປັນໝາກ ມັນນ້ຳຖ້ວມກ່ອນ. ນັ້ນແຫຼະເຮົາວ່າຫຼຸບ. ເຮົາຮູ້ຈັກແບບນັ້ນ ຈະ ໂອ້ຍ ເຮົາຢາກສັກເບິ່ງ. ເຮົາຈະໄດ້ເຂົ້າເຮົາກັບໝາກສາລີ. ເອີ ເຂົ້າເຮົາ ເອີ ໃຜຊິຮູ້ອະນາຄົດເນາະ. ຄັນຮູ້ກະ ຮູ້ວ່າປີນີ້ຊິຖ້ວມນີ້ກໍບໍ່ເຮັດແລ້ວແມ່. ອັນນີ້ເຮົາກໍຕ້ອງສ່ຽງແຫຼະ ກັບຟ້າກັບຝົນ ຮອດຍາມແຫຼະພີ່ນ້ອງເອີຍ. ຊັ້ນຄັນມອງເຫັນອະນາຄົດນີ້ ໂອ້ ເພິ່ນກໍບໍ່ສ້າງແລ້ວຕຶກອີ່ຫຍັງເນາະ. ເຫັນບໍ່ຕຶກຖະຫຼົ່ມຕອນນະ ແຜ່ນດິນໄຫວຮະ. ຄັນຮູ້ຊິເປັນແນວນັ້ນ ບໍ່ມີໃຜເຮັດດອກແມ່. ແຕ່ວ່າ ປູກຫຼາຍໆ ໝາກສາລີປີນີ້ລູກເອີຍ. ໂຕບໍ່ມີເຂົ້າກິນ ຢ່າວ່າຮອດໝາກສາລີຈະໄດ້ກິນໄປແນ່. ອັນນັ້ນມັນປູກ ຊື້ໝາກສາລີແຕ່ສະແດນຢູ່ຫວຽດ ສອງຖົງ ປູກໝົດເລີຍ ເຕັມສວນເຮົາແນ່. ໂດຍ. ຕື່ມສວນເຮົາ ແປງໜຶ່ງກໍຈົນເຕັມສວນນັ້ນ. ໂດຍ. ອ້າວ ບັດຝົນຕົກນີ້ໝົດເລີຍ ເຂົ້າກໍໝົດ ສາລີກໍໝົດ ໝາກແຕງກໍໝົດ. ໂອ້ ຄັນນ້ຳໄດ້ຖ້ວມນະ ໂອ້ ບໍ່ເຫຼືອຫຍັງລະ ໄດ້ກິນ. ກະລະວ່າ ໄປນະ ມາພີ້ກໍໄດ້ ສາວເພັດ. ໂທ້ເນາະ ເຮືອນຊານເພິ່ນໄປເບິດເລີຍເນາະ. ໂດຍ ລົມພັດມື້ນັ້ນໄດ໋ນີ້ເນາະ. ໂດຍ ຫຼັງຈາກຝົນຕົກກໍຫົວ ຂ້ອຍກໍນອນເຮືອນໝູ່ຂ້ອຍ. ຊິນອນເຮືອນໝູ່. ໂດຍ ໃຫ້ນ້ອງນອນນີ້. ນ້ອງບໍ່ ນອນບໍ່ໄດ້. ໂດຍ ບໍ່ມີບ່ອນນອນ. ບໍ່ມີໝ່ອງຢູ່. ນອນມັນປຽກໝົດນີ້ ຈະຊິນອນບ່ອນໃດ? ໃຫ້ນ້ອງນອນ. ໂດຍ. ຂ້ອຍກໍ ຄືວ່າ ໄປນອນຢູ່ເຮືອນໝູ່ເຮົາພຸ້ນ. ໂດຍ. ຫຼັງແປນນູ້ນ. ຄັນຍາມແດດຈະຢູ່ໄດ້ເຮືອນນີ້ ໂດຍ ບໍ່ແມ່ນວ່າ ໂດຍ. ຄັນຍາມຝົນຕົກແລ້ວເຮືອນນີ້. ໃສ ພາຍ່າງອ້ອມອ້ອມເບິ່ງດູ. ຂ້າງນີ້ເປັນແນວໃດຂ້າງນີ້? ຂ້າງນີ້ໂອເຄຢູ່ ຂ້າງນີ້ເນາະ ມີແຕ່ຝັ່ງທາງຫົວຫັ້ນ. ໜ້າຕ່າງກະໃສ່ສັງກະສີ ບໍ່ໂອເຄດອກ ແຕ່ມັນຮົ່ວ ແຕ່ ທາງເທິງ ເອົາສັງກະສີນີ້ມັນຮົ່ວບໍ່? ມັນຂາດນີ້ເນາະ ພີ່ນ້ອງ ເປັນປົງຢູ່. ເບິ່ງຄືໃໝ່ຢູ່ ຫາກຂາດເບິດນີ້ເນາະ. ຄິດວ່າຍັງດີຢູ່ເດ້ນີ້ ຄິດວ່າເປັນແຕ່ນຳຝາຫຼັງຄາກໍຮົ່ວເນາະ. ໂດຍ. ໃຊ້ຜ້າຫົ່ມອີກ ໃຊ້ ເອົາຜ້າຫົ່ມປິດເອົາ. ໂດຍ. ຍາມນັ້ນມັນກໍປຽກຄືເກົ່າແລ້ວເນາະ. ນີ້ເຈັບຜ້າຫົ່ມອີກ. ບໍ່ມີ ກະວ່າຈະມີເງິນກະເຮັດງານເຮັດວຽກ ກະໄປຊື້ໜ້າຕ່າງ. ໂດຍ. ຊື້ໜ້າຕ່າງ. ພໍດີຂຶ້ນມາ ນ້ອງໄມ້ນ້ອງຊາຍເພິ່ນກະເຮືອນນ້ອງເພັດ ເຮືອນສາວເພັດເພິ່ນເນາະ ກໍບໍ່ໄດ້ຢູ່ໄກ ຢູ່ຕິດກັນເລີຍພີ່ນ້ອງເອີຍ ກັບດິນທີ່ວ່າຊື້ ນະ ນ້ອງມາຢູ່ໃກ້ໆ. ອັນນີ້ເປັນນ້ອງເຈົ້າບໍ່? ບໍ່ ເປັນໝູ່. ອໍ ນ້ອງເນາະ ມັນກໍດຽວວ່າເປັນເອື້ອຍນ້ອງກັນ. ດີແລ້ວມາຢູ່ໃກ້ກັນເນາະ. ໂດຍ. ໂດຍ ໂດຍ. ໄດ້ໝູ່. ດີໃຈ. ໂດຍ. ຄັນມີເຮືອນງາມຄືກັນ ມີເຮືອນງາມຄືກັນ ແຮ່ງຊິດີໃຈແລ້ວເນາະ. ໂອ້ ວາສະໜາເຮົາ. ໂດຍ. ບໍ່ໄດ້ຕິດອກ. ໂດຍ. ແຄ່ມີເຂົ້າກິນນີ້ກໍດີໃຈແລ້ວເນາະ. ໂດຍ ມີແຕ່ເຂົ້າກິນກໍດີໃຈແລ້ວ. ມາມື້ນີ້ກໍບໍ່ໄດ້ມີຫຍັງດອກ ເຂົ້າມາຢ້ຽມມາຢາມຊື່ໆເນາະ. ໂດຍ. ວ່າເປັນຈັ່ງໃດ ຢູ່ກິນຈັ່ງໃດ ເຂົ້ານ້ຳມີຢູ່ມີກິນຢູ່ບໍ່ເນາະ. ເຈົ້າມາຢາມມາ. ໂດຍ. ເບິ່ງກໍແມ່ນດີໃຈລາວ ນານໆເຂົ້າມາທີ ຂ້ອຍກໍຊ່ວງນີ້ກໍບໍ່ໄດ້ຂຶ້ນມາບ່ອຍ ຊ່ວງນີ້ນານໆຂຶ້ນມາ ເຮັດເກັບວຽກເກັບງານຢູ່ທາງພະລານ ກໍເລີຍບໍ່ໄດ້ຄ່ອຍຂຶ້ນມາ. ອີກຢ່າງກໍດຳໄຮ່ດຳນາແດ່ຊ່ວງນີ້ ມັນຍາກຫຼາຍຢ່າງ. ເຮັດນາຄືກັນໄດ໋ຂ້ອຍກໍ ເມຍດຳຢູ່ຜູ້ດຽວຄືກັນໄດ໋ທາງນັ້ນກໍ ແບ່ງເວລາມາ ຄັນບໍ່ຫາບັດແຮງບໍ່ໄດ້ ຄືໃນນີ້ແຫຼະ ສາວເພັດເອີຍ ຕ້ອງດີ້ນລົນ ຕ້ອງຫາ ໄປມາສະໝັກງານ ເຮົາກໍເຮັດຢູ່ເຮືອນອີກ ໄປເຮັດໄຮ່ ຊັກເຂົ້າ ແລ້ວກໍເສຍຫຍ້າ ມັນເປັນຫຼາຍຢ່າງ. ຄັນເຮົາຫາທາງນີ້ ຈັກອັນໃດຊື້ເຂົ້າ ຈັກອັນໃດຊື້ຫຍັງກະບໍ່ພໍຢູ່ພໍກິນຄືເກົ່າ. ຕ້ອງເຮັດນານຳ ມັນກະຈາກທີ່ເຮົາຊິໄດ້ຊື້ເຂົ້າ ເຮົາກໍບໍ່ໄດ້ຊື້ເນາະ ເງິນສ່ວນທີ່ເຮົາຊິໄປຊື້ເຂົ້າ ເຮົາກໍໄປຊື້ຢ່າງອື່ນ ມັນກໍດີໄປອີກແບບໜຶ່ງເນາະ. ນະ ນັ້ນນະເພັດ ອັນນັ້ນມື້ນັ້ນວ່າ ເອີຍ ສາຍບ່າວນັ້ນບໍ່ເຫັນບໍ່? ຖາມຫາຂ້ອຍນີ້ບໍ່? ຖາມຫາເຮົານີ້. ສາວເພັດຈະຖາມຫາຕະຫຼອດ. ໂດຍ. ບໍ່ເຫັນບ່າວນັ້ນເດ້ ບໍ່ໄດ້ຄ່ອຍຂຶ້ນມາເນາະ. ເຮົາກໍດີໃຈແມ່ນວ່າ. ໂດຍ. ມີແຕ່ບ່າວອື່ນ ຂ້ອຍກໍ ລາວກໍຍິ້ມໃສ່ຂ້ອຍ ຂ້ອຍກໍຍິ້ມໃສ່ລາວ. ໂດຍ. ນັ້ນນີ້ ເພິ່ນກໍເຂົ້າມາຫາຢູ່ບໍ່? ບໍ່ໄດ້ເຂົ້າມາເນາະ. ໂດຍ. ໂດຍ ໂດຍ. ເວລາມັນຖາມວ່າ ແມ່ບ່າວນັ້ນເດ້ ແມ່ບ່າວ ໂດຍ. ຢາກແຟນເຮົາ. ຈື່ຢູ່ບໍ່? ຈື່ຂ້ອຍຢູ່ບໍ່? ຈື່. ຊື່ແນວໃດ? ຊື່ບ່າວໄລ. ຊື່ບ່າວໄລເນາະ. ຈື່ຢູ່ຊັ້ນເນາະ ຄິດວ່າບໍ່ຈື່ ບໍ່ຈື່ຊິບໍ່ເຂົ້າມາຫາຄືກັນໄດ໋ຂ້ອຍກໍ ຈື່ຢູ່ເນາະ. ໂດຍ. ໂອເຄ ສະ ດຽວຖ້ານີ້ແປັບໜຶ່ງ ໄປເອົາຂະໜົມມາໃຫ້ກ່ອນ ພໍໄດ້ກິນໄດ້ຫຍັບພີ່ນ້ອງເອີຍເນາະ. ອ່ະ ສາວເພັດ ຂະໜົມ ພໍໄດ້ໄວ້ກິນເດີ. ຂອບໃຈເດີ. ໂດຍ ໂອເຄ ສະ ມີແຕ່ວ່າຂ້ອຍກໍຊິໄດ້ກັບປະແດ່ເດີ. ໂດຍ ໂດຍ ມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມໃໝ່. ໂດຍ ແລ້ວໄຮ່ແລ້ວນາພຸ້ນບໍ່ຈັກ ບັດນີ້ຊິໄດ້ພໍ້ກັນ. ຊ່ວງນີ້ກໍກຶບໆ ດຳນາແດ່ເນາະ. ໂດຍ ດຳໄຮ່ດຳນາແລ້ວພຸ້ນລະ. ຄັນຢູ່ໃກ້ນີ້ ໂອ້ຍ ພໍຢາກໃຫ້ເມືອຊ່ອຍດຳພຸ້ນແຫຼະນີ້. ເມຍດຳຢູ່ຜູ້ດຽວພີ່ນ້ອງເອີຍ. ອີ່ໂຕນເມຍຢູ່ ແຕ່ກໍເຮັດແນວໃດ ຫາເງິນນີ້ແຫຼະພີ່ນ້ອງເອີຍ. ຈັກອັນໃດຢາກດຳນາ ຈັກອັນໃດແລ່ນຫາເງິນນຳແດ່ ບໍ່ໄດ້ກະຫຼາຍທາງເນາະ. ເອົາ ສຳບາຍດີເດີ ສາວເພັດເດີ ສຳບາຍດີເດີແມ່ເດີ. ໂດຍ ໄປພີ່ນ້ອງເອີຍ. ໂອເຄ ສະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄົນເດີເນາະ. ສຳລັບຄລິບນີ້ກໍລ່ຳລາແລ້ວ ສຳບາຍດີ ໄປພີ່ນ້ອງ.